ນີ້ໆໆ ພີ່ນ້ອງ ມື້ນີ້ກໍຊິມາຕົ້ມກົບເນາະພີ່ນ້ອງເນາະ. ນີ້ ກ່ອນອື່ນກໍຜ່າກົບອອກ ໃສ່ຂີ້ມັນອອກເນາະພີ່ນ້ອງເນາະ. ນີ້ກໍ ນີ້ ເຫັນບໍ່ ໃສ່ຂີ້ມັນອອກເນາະ ມັນເປັນຂີ້ຖິ້ມເນາະພີ່ນ້ອງເນາະ. ນີ້ ມາເບິ່ງກັນເນາະພີ່ນ້ອງ ຖິ້ມນ້ຳກ່ອນ ແລ້ວມາລ້າງໃໝ່ເນາະພີ່ນ້ອງເນາະ. ນີ້ ເຫັນບໍ່ ໄປລ້າງ ລ້າງ ລ້າງ ແລ້ວກໍໃສ່ໝໍ້ພີ່ນ້ອງເອີຍ ແລ້ວກໍໃສ່ນ້ຳລົງໄປ ແລ້ວກໍມາໃສ່ໝາກພິກລົງໄປແລ້ວພີ່ນ້ອງ. ບາດນີ້ກໍນັບຄັກແນ່ເດ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກໜ່ວຍພີ່ນ້ອງເອີຍ ໃສ່ລົງໄປ. ນີ້ ກ່ອນອື່ນກໍໃສ່ເກືອກ່ອນເນາະ ໃສ່ແປ້ງນົວບໍ່ ໃສ່ເກືອກ່ອນນີ້ ອີກເຈີ ໃສ່ແປ້ງນົວເນາະພີ່ນ້ອງເນາະ. ນີ້ ແລ້ວກໍຕາມມາເນາະ ທີ່ຂາດບໍ່ໄດ້ຄືປາແດກໜຽວບ້ານເຮົາເນາະພີ່ນ້ອງເນາະ. ນີ້ ເຫັນບໍ່ ວ້າວໂລດແລ້ວເນາະ. ແລ້ວກໍໃສ່ກັບ ມາໃສ່ປະແລ້ວເນາະ ແລ້ວກໍມານັ້ນ ມາຊິເຂົ້າອີກເນາະພີ່ນ້ອງເນາະ. ເຫັນບໍ່ນີ້ ນີ້ ກວດ ງານບ້ານເຮົາເນາະພີ່ນ້ອງເນາະ. ນີ້ແຫຼະ ຈັບກົບຈັບຂຽດມາກິນເນາະພີ່ນ້ອງເນາະ ຢູ່ບ້ານເຮົາກໍສ່ຳນີ້ແຫຼະ. ນີ້ ເຫັນບໍ່ ແລ້ວກໍມາຕົ້ມແລ້ວບາດນີ້ ສຳເລັດເສັດສິ້ນແລ້ວກໍມາຕົ້ມເນາະ ວຽກພໍ່ຄົວວ່າຊັ້ນ. ນີ້ ເຫັນບໍ່ ຕົ້ມ ຕົ້ມກົບກ່ອນເນາະພີ່ນ້ອງເນາະ. ບາດນີ້ກໍມາເບິ່ງເນາະ ມາຕັດເບິ່ງວ່າໂຕມັນຊິສຸກແລ້ວເນາະພີ່ນ້ອງເນາະ. ນີ້ ເຫັນບໍ່ ໜ້າຕາມັນເປັນຈັ່ງໃດບາດນີ້ເນາະ. ວ້າວ ນີ້ສຸກແລ້ວພີ່ນ້ອງ ກໍມາຕຳບາດນີ້ເນາະ ຢູ່ຄົບໜ້າຄົບຕາເນາະ. ມື້ນີ້ກໍຊິໄດ້ກິນນຳກັນເດ້ພີ່ນ້ອງເອີຍ. ນີ້ ແລ້ວກໍມາຕຳໝາກພິກກ່ອນເນາະ. ກ່ອນອື່ນ ໂອ້ ລືມໃສ່ຜັກຂະແຍງພີ່ນ້ອງເອີຍ ມາໃສ່ນຳຫຼັງເນາະ. ນີ້ໆໆ ລູກສາວກໍແອວຢາກກິນຂ່າມັນພີ່ນ້ອງເອີຍ. ນີ້ກໍໄດ້ຂ່າແລ້ວກໍໄປຈ່ອຍ. ນີ້ ຕຳໝາກພິກກ່ອນອື່ນເນາະພີ່ນ້ອງເນາະ. ຕຳໆໆໆ ແລ້ວກໍມາໃສ່ກົບບາດນີ້ ຕຳໆໆໆ ໃຫ້ມັນມຸ່ນໆແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ຢ່າໃຫ້ມັນມຸ່ນຫຼາຍ ມຸ່ນຫຼາຍກໍບໍ່ແຊບເນາະ. ນີ້ໆໆ ກໍມາຖອກນ້ຳມັນລົງອີກເນາະ. ນີ້ໆໆ ຄວກໆໆ ນີ້ ເອົາລົງໃສ່ຖ້ວຍບາດນີ້ ນີ້ ຮຽບຮ້ອຍໝໍ້ແລ້ວ. ເອົ້າ ຍັງມີຜັກອັນນີ້ອີກເນາະ. ນີ້ ມັນກໍລ້າງນ້ຳກ່ອນເນາະ ຜັກອັນນີ້ ລ້າງ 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 ແລ້ວກໍໃສ່ໝໍ້ຄືເກົ່າເນາະ. ແລ້ວກໍມາຕັດຢູ່ບົນຕົ້ມແລ້ວເນາະພີ່ນ້ອງເນາະ. ຕົ້ມແລ້ວກໍມາກະກຽມບາດນີ້ ຊອຍໝາກເຂືອໝາກຫຍັງແລ້ວພີ່ນ້ອງເອີຍ ເຫັນບໍ່? ນີ້ ນີ້ ມາຊອຍໝາກເຂືອຖ້າເນາະພີ່ນ້ອງເນາະ. ໝໍ້ຊິໄດ້ການແລ້ວບາດນີ້ເນາະ ກໍເລີຍຊອຍ ຊອຍ ຊອຍ ຊອຍຖ້ານີ້ເນາະ. ນີ້ ບາດນີ້ພີ່ນ້ອງ ມາແລ້ວ ລຽນສາຍລາຍຢູ່ລູກເນາະພີ່ນ້ອງເນາະ. ກໍຢ່າລືມຕິດຕາມເນາະ ແລ້ວກໍກົດໄລໃຫ້ແດ່ເດີ ເພື່ອເປັນກຳລັງໃຈເນາະພີ່ນ້ອງເນາະ. ນີ້ໆ ມາເດີພີ່ນ້ອງ ມາກິນປົນກົບນຳກັນເນາະພີ່ນ້ອງເນາະ. ກົບໂຕບັກໃຫຍ່ໜຶ່ງ ມັນແຕກຈວບຈວດຢູ່ມັນນະເນາະພີ່ນ້ອງເນາະ. ເຮີ້ຍ ເຮັດຄຳບັກໃຫຍ່ນີ້ ເອົາຜັກອັນນີ້ກິນໄປນຳເນາະ ຜັກອັນນີ້ກໍຄັກເນາະພີ່ນ້ອງເນາະ ຜັກດອກແຄເນາະພີ່ນ້ອງເນາະ ກັບໝາກເຂືອເນາະ ມາຈ້ຳນຳກັນນີ້. ໂອ້ ເພິ່ນກໍຢາກກິນນ້ຳແລ້ວກໍໄປແລ້ວພີ່ນ້ອງເອີຍ. ນີ້ເຫັນບໍ່? ນີ້ໆ ມາເບິ່ງກັນພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມເຮົາແດ່ເດີພີ່ນ້ອງເດີເນາະ. ຝາກໃນອ້ອມແຂນພີ່ນ້ອງ.